ສະບາຍດີທຸກຄົນເນາະ ສະບາຍດີທຸກໆຄົນເລີຍເດີ ສະບາຍດີທຸກຄົນນະ. ມື້ນີ້ເຮົາຊິມາສ້ອມ iPhone 13 ເນາະ ກໍຄືເຄື່ອງມັນຈະບໍ່ມີສັນຍານເນາະ ໂຕນີ້ເນາະທຸກຄົນ. ນີ້ປະມານນີ້ ນີ້ເຫັນບໍ່ 13 13 ເສີຍໆນະ. ເຄື່ອງມັນໃສ່ແບບໃສ່ເບີໃສ່ຊິມອີ່ຫຍັງບໍ່ຂຶ້ນເລີຍ ແບບບໍ່ຂຶ້ນເລີຍ. ດຽວໃຫ້ເບິ່ງວ່າມັນເປັນຈັ່ງໃດເນາະ. ອັນນີ້ກ້ອງມັນຈະບໍ່ນິ່ງ ນີ້ ດຽວໃຫ້ເບິ່ງເນາະ. ຄັນສົມມຸດວ່າເຄື່ອງປົກກະຕິເນາະ ໂອເຄ ດອກຈັນ ສີ່ຫຼ່ຽມ 0 6 ສີ່ຫຼ່ຽມ ໄມ່ມີອະໄລເກີດຂຶ້ນນະ. ບໍ່ມີຫຍັງເກີດຂຶ້ນເລີຍ. ດອກຈັນ ສີ່ຫຼ່ຽມ 0 6 ສີ່ຫຼ່ຽມ ບໍ່ມີ ບໍ່ມີທຸກຄົນ. ເອົາ ເຮັດໃໝ່ອີກ ດອກຈັນ ສີ່ຫຼ່ຽມ 0 6 ສີ່ຫຼ່ຽມ ເຫັນບໍ່? ກໍຄືໂຕນີ້ມັນໂມເດັມເຟີມແວມັນບໍ່ມີເນາະທຸກຄົນ. ໂຕນີ້ຕ້ອງໄດ້ສ້ອມບອດຢ່າງດຽວເນາະທຸກຄົນ. ດຽວຄລິກເຂົ້າມາເບິ່ງເນາະ. ນີ້ທົ່ວໄປ ໂຕນີ້ເປັນເຄື່ອງເດີມໆເລີຍເດີ. ໂຕນີ້ ດຽວໃຫ້ເບິ່ງ ເຫັນໄໝ ໂມເດັມເຟີມແວບໍ່ມີເລີຍເນາະ. ນີ້ຫົວຂໍ້ລິສໂຕນີ້ ນີ້ໂມເດັມເຟີມແວ ໂຕນີ້ໂອເຄແລ້ວນະ ໂມເດັມເຟີມແວບໍ່ມີ. ກໍຄືຕາມນັ້ນແຫຼະ iPhone 13 ເນາະ. ດຽວເຮົາຈະມາສ້ອມມັນດີກວ່າ ດຽວມາເບິ່ງວິທີການສ້ອມນະວ່າມັນຊິເປັນແນວໃດເນາະ. ໂຕນີ້ໄປກັນເລີຍ ວ່າຈະລອດຫຼືຈະລ່ວງ. ໂອເຄ ອັນນີ້ ໂຕນີ້ເປັນເຄື່ອງເດີມເດີທຸກຄົນ. ໂຕນີ້ເຄື່ອງເດີມໆ ຈໍແທ້ເລີຍ. ໂອເຄ ກ່ອນອື່ນເຮົາກໍຈະມາທຳການປິດເຄື່ອງກ່ອນນະຄັບ. ປິດເຄື່ອງກ່ອນນະ. ນີ້ ທີ່ຈິງແລ້ວວິທີການແກະຈໍໂຕນີ້ຕ້ອງແກະລະວັງເນາະ ຄັນແກະບໍ່ລະວັງເປັນເສັ້ນເລີຍເນາະທຸກຄົນ. ນີ້ ຈະເອົາອັນນີ້ ທີ່ຈິງແລ້ວມັນມີຂອງດູດເດີທຸກຄົນ ໃສ່ຂອງດູດກໍໄດ້ເນາະ. ຂ້ອຍຈະໃສ່ນ້ຳຢາ ນ້ຳຢາໂຕນີ້ 8333 ນະ. ແລ້ວກໍເອົາໂຕນີ້ສອດເຂົ້າໄປເນາະ. ອັນນີ້ເຮົາເປີດຟັງເພງຄ່ອຍໆເດ້ ບໍ່ຮູ້ວ່າມັນຊິໄດ້ຍິນຫຼືບໍ່ ບໍ່ຮູ້ຊິຕິດລິຂະສິດຫຼືບໍ່ ຄັນເອົາລົງໃນ YouTube ນະ. ທີ່ຈິງແລ້ວເອົາອອກກໍໄດ້ເນາະ ແລ້ວແຕ່ຄົນຖະໜັດເນາະ. ແບບນີ້ ແລ້ວກໍໃສ່ນ້ຳຢາອ້ອມໄປເລີຍເນາະທຸກຄົນ. ໂອ້ ແກະຍາກຢູ່ເດ້. ອໍ ແລ້ວເອົາມືຊີ້ເນາະ ກຣີດເລີຍ. ອໍ ຂ້ອຍລືມຫັນນັອດກົ້ນອອກ ຈິບລະ. ຕ້ອງຫັນນັອດກົ້ນອອກກ່ອນນະ ນັອດຕູດ. ຄິດວ່າຫັນອອກແລ້ວທຸກຄົນ. ບໍ່ ໂອເຄ ນີ້ປະມານນີ້. ໂຕນີ້ຕ້ອງ ນີ້ ຫັນແບບນີ້ເນາະ ແບບແກະ ໃຊ້ມືແກະກໍໄດ້ເນາະ ຕ້ອງລະວັງເນາະ. ດຽວແກະອອກມາຂ້າງໃນຈະເປັນຈັ່ງໃດ. ວ້າວ ຂ້າງໃນສວຍງາມນະທຸກຄົນ ງາມກິບເລີຍ. ໂອເຄ ດຽວເປີດເຄື່ອງວ່າຈໍພັງຫຼືເປົ່າ. ຖ້າແກະໄມ່ເປັນນີ້ຈໍເປັນເສັ້ນເລີຍນະທຸກຄົນ. ຖ້າຫາກວ່າແກະບໍ່ເປັນນະ ຈໍມັນຈະເປັນເສັ້ນຂຶ້ນເລີຍ. ດຽວເວລາເຮົາແກະ ເຮົາຕ້ອງລອງເບິ່ງກ່ອນເນາະ. ຄລິບນີ້ເຮົາຈະຕັດແບບໃຫ້ສັ້ນທີ່ສຸດເນາະ. ບໍ່ຮູ້ວ່າມັນຊິຍາວໄປຈັກນາທີກໍບໍ່ຮູ້ເລີຍ. ອັນນີ້ມາບອກເນາະ ວິທີການສ້ອມມືຖືເນາະ ວ່າມັນເປັນຈັ່ງໃດ ເປັນຫຍັງຊ່າງຈຶ່ງເອົາແພງເນາະ. ຄືກັນ ຖ້າວ່າແກະຈໍບໍ່ເປັນ ຫຼືວ່າແກະຈໍຜິດພາດມາ ຈໍເປັນເສັ້ນ ຊ່າງຈະຕ້ອງໄດ້ຮັບຜິດຊອບເນາະທຸກຄົນ. ຫັນອອກໄປເນາະ ມີນັອດທຸກບ່ອນໃດທີ່ວ່າມັນຍຶດຈັບຢູ່ກໍຫັນອອກໄປເລີຍ. ນີ້ ຕົວນີ້ກໍຫັນ ມັນມີແບບ ມັນກໍບໍ່ໄດ້ງ່າຍບໍ່ໄດ້ຍາກເນາະທຸກຄົນ. ແຕ່ວ່າເຮົາລະ ຖ້າຫາກວ່າແບບທຳແບບເຮັດແບບທຸກມື້ທຸກມື້ນະ ກໍຄືເປັນເລີຍເນາະທຸກຄົນ. ລຶ້ງເລີຍ. ນັອດນີ້ແບບເອົາຈັບກອງໃສ່ກັນກໍໄດ້ ບໍ່ຕ້ອງແບບມາມາກຫັ້ນມາກນີ້ກໍໄດ້ເນາະ. ຕົວນີ້ເຮົາແກະຈໍອອກມາແລ້ວເນາະ ກໍຄືເຮົາຈະເອົາໄວ້ບ່ອນອື່ນເນາະ ໄວ້ຕ່າງຫາກເນາະ. ຫຼັງຈາກນັ້ນເຮົາຊິແກະເອົາເມນບອດມາແລ້ວ ແກະໄປເລີຍ. ຊອກເກັດທຸກອັນຕ້ອງເອົາອອກໝົດເລີຍເນາະ. ຕອນນີ້ເຮົາສັນນິຖານວ່າຂາບ່ອນແກນກາງປະກົບບອດລຸ່ມບອດເທິງມັນໜ້າຈະແຄກເນາະທຸກຄົນ. ດຽວເຮົາຊິເອົາມາແບບເຂົາເອີ້ນວ່າອີ່ຫຍັງວະ ວອມບອດ ເຂົາເອີ້ນວ່າວອມບອດນະ ໃຫ້ແບບຕະກົ່ວມັນແບບລະລາຍເຂົ້າກັນນະ. ວ່າສັນຍານມັນຊິມາບໍ່ ເພາະວ່າສ່ວນຫຼາຍບອດສັນຍານບໍ່ມານີ້ແມ່ນບອດມັນຈະແຄກເນາະ. ຕົວນີ້ຕ້ອງໃຊ້ເວລາແດ່ໜ້ອຍໜຶ່ງເນາະ. ໂອເຄ ອອກມາແລ້ວເນາະທຸກຄົນ. ນີ້ ບອດຈະປະມານນີ້ ບອດ 13 ບອດ 13 13 ເສີຍໆນະ. ໂອເຄ ຫຼັງຈາກນັ້ນເຮົາຈະມາທຳການແບບແກະອອກເລີຍເນາະ. ດຽວຊູມ ຫຼັງຈາກນັ້ນເຮົາຈະມາຂຶ້ນເຕົາເນາະທຸກຄົນ ເຂົາເອີ້ນວ່າຂຶ້ນເຕົາ. ເອີຍ ອີ່ຫຍັງຕິດ ອັນນີ້ຄືເອີ້ນວ່າເຕົາເນາະ ເຕົາແບບວອມບອດເນາະ ຊີຣີ 13 ທຸກຄົນ. ຕົວນີ້ ມັນຈະມີ ຕົວນີ້ມັນຈະສາມາດປ່ຽນໄດ້. ດຽວເຮົາຈະແກະນວມກັນຊອດອອກໝົດເນາະ. ແກະຕົວນີ້ແລ້ວ ຂັ້ນຕອນຕໍ່ໄປກະເອົາຂຶ້ນແທ່ງເລີຍເນາະທຸກຄົນ ແລ້ວກະຖ້າຟັກເພື່ອໃຫ້ຕະກົ່ວມັນລະລາຍອອກຈາກກັນເນາະ ຫຼືວ່າເຂົ້າກັນ. ການຖ້າຟັກມັນຈະຊ່ວຍລະລາຍໄວນະ. ຕາມນີ້ແຫຼະ. ໂອເຄ ດຽວຂຶ້ນເຕົາເນາະ. ລືມໄປທຸກຄົນ ຕົວນີ້ເຮົາຕ້ອງເອົາອອກໝົດເລີຍ. ຕົວນີ້ເຮົາຕ້ອງເອົາອອກໝົດເນາະ ມັນຈະມີ ເຂົາເອີ້ນວ່າກາວຄືກັນເນາະ ແບບນີ້. ຈະຂຶ້ນ ນີ້ ໂອເຄ ຫຼັງຈາກນັ້ນກໍເປີດໄປເລີຍ. ແຕ່ອຸນຫະພູມເນາະ 240 ແລ້ວກະເວລານີ້ເຮົາຈະໃສ່ 240 ຄືກັນ ແລ້ວກົດໄປເລີຍເນາະ. ນີ້ ຕົວນີ້ຈະຖ້າຟັກໄປເລີຍເນາະ. ໂອເຄ ດຽວປິດເລີຍເນາະ. ໂອເຄນະທຸກຄົນ ຫຼັງຈາກບອດມັນເຢັນແລ້ວເນາະ ດຽວເຮົາຊິມາປະກົບບອດກັນເນາະທຸກຄົນ ວ່າມັນຊິໄດ້ຫຼືບໍ່ ເອີ ບໍ່ແມ່ນປະກົບ ປະກອບ. ໂອເຄ ກ່ອນທີ່ຊິປະກອບ ເຮົາປິດເບິດເນາະ ເຮັດແບບລຽວໆແລ້ວນະທຸກຄົນ. ນີ້ ມັນຈະໃຊ້ເວລາເຫິງແດ່ນະທຸກຄົນ. ອັນນີ້ເປັນກັນຊັອດນະທຸກຄົນ ແລ້ວກໍໃສ່ເບິດເລີຍ ໃສ່ເບິດເລີຍ. ກໍຄືແບບມາແນວໃດໄປແນວນັ້ນນະທຸກຄົນນະ. ໂອເຄ ດຽວກົດອອນເຄື່ອງເນາະ. ໂອເຄ ກົດອອນເຄື່ອງເນາະ ເປັນຂ້າງໂລໂກ້ແອັບເປິ້ນຂຶ້ນກ່ອນເນາະ. ຕອນນີ້ຕ້ອງຖ້າບຶດໜຶ່ງເນາະ. ດຽວເບິ່ງ ດຽວເຂົ້າໄປເບິ່ງເນາະວ່າຈະຫາຍຫຼືບໍ່ເນາະ ຫຼືວ່າຈະມາບໍ່ ຫຼືວ່າບໍ່ມາເນາະ. ໂອ້ ໂມເດັມເຟີມແວບໍ່ມາທຸກຄົນນະ ດຽວເບິ່ງກ່ອນເນາະ. ຍ້ອນກັບ ອ້າວ ມີແລ້ວທຸກຄົນ ນີ້ໂມເດັມ ເຫັນໄໝ ໂມເດັມເຟີມແວມີນະ. ໂອເຄ ຖືວ່າຜ່ານນະທຸກຄົນ. ໂອ້ໂຫ ນຶກວ່າບໍ່ມາແລ້ວທຸກຄົນ. ດຽວເຮົາກົດດູຕົວເລກເນາະ 06 ສີ່ຫຼ່ຽມ. ໂອເຄ ຖືວ່າຜ່ານນະທຸກຄົນ ເຄື່ອງນີ້. ໂອ້ໂຫ ເກັບຕັງຄັບ. ຜ່ານນະທຸກຄົນ. ໂອເຄນະທຸກຄົນ ກໍປະມານນີ້ແຫຼະທຸກຄົນນະ ສ້ອມບອດໄອໂຟນ 13 ເນາະ ກໍຄືມັນຕ້ອງໃຊ້ເວລາແບບ ຕ້ອງໃຊ້ເວລານະ ກໍຄືສ້ອມຜ່ານເນາະທຸກຄົນ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຄັບ ປະມານນີ້. ໂອເຄ ດຽວມາເຈີກັນຄລິບໃໝ່ວ່າຊິເປັນຄລິບອີ່ຫຍັງເນາະ. ບາງທີອາດຊິກັບມາແບບສ້ອມມືຖືໃຫ້ທຸກຄົນເບິ່ງນີ້ແຫຼະ ຫຼືວ່າເປັນຄລິບທ່ຽວອີ່ຫຍັງ ແລ້ວແຕ່ເນາະ. ໂອເຄ ສຳລັບຄລິບນີ້ກໍສະຫວັດດີຄັບ.